ຳລັບຄລິບນີ້ ສາວຄູຈະນຳພາພວກຫຼານມາຕໍ່ໃນຂໍ້ທີສີ່ເລີຍເນາະ ຢູ່ໃນຄລິບສອງເດີພວກຫຼານເດີ. ໃຫ້ພວກຫຼານສັງເກດເບິ່ງເລີຍເນາະ. ຈົ່ງຕື່ມຈຳນວນໃສ່ຮູບຈັດຕຸລັດຢູ່ຂ້າງນີ້ ເພື່ອໃຫ້ໄດ້ຜົນບວກຕາມແຖວ, ຕາມຜັນ, ຕາມເສັ້ນເນັ່ງຈອມ ໃຫ້ໄດ້ເທົ່າກັນ. ໃຫ້ພວກຫຼານສັງເກດເບິ່ງຮູບຈັດຕຸລັດ. ອັນນີ້ແມ່ນຜັນທີໜຶ່ງ, ຜັນທີສອງ ແລະ ຜັນທີສາມ. ສ່ວນອັນນີ້ແມ່ນແຖວ, ແຖວທີໜຶ່ງ, ແຖວທີສອງ ແລະ ແຖວທີສາມ. ອັນນີ້ແມ່ນເສັ້ນເນັ່ງຈອມເດີ, ເສັ້ນເນັ່ງຈອມໂຕທີໜຶ່ງ ແລ້ວກະເສັ້ນເນັ່ງຈອມໂຕທີສອງ ເນາະ. ບາດນີ້ໃຫ້ພວກຫຼານມາສັງເກດເບິ່ງວ່າແຖວໂຕນີ້ເນາະ, ແຖວໂຕທີ່ວ່າເພິ່ນໃຫ້ມານີ້ມີຈຳນວນເທົ່າໃດ, ເຮົາກໍມາບວກເບິ່ງ. ຫົກບວກໃຫ້ 11 ເປັນເທົ່າໃດ? ເປັນ 17. 17 ບວກໃຫ້ສີ່ ເປັນ 21. ສະແດງວ່າແຖວໂຕນີ້ແມ່ນມີຄ່າເທົ່າກັບ 21 ເນາະ. ບາດນີ້ເຮົາກໍມາເບິ່ງຜັນ, ເຮົາກໍມາຄິດໄລ່ຜັນໂຕນີ້ເລີຍ ນີ້ ໂຕທີ່ເພິ່ນໃຫ້ມານີ້ 11 ບວກໃຫ້ເຈັດ ເປັນເທົ່າໃດ? ເປັນ 18. 18 ມາບວກໃຫ້ຫຍັງຈຶ່ງຈະເປັນ 21 ເທົ່າກັນ? 18 ຕ້ອງມາບວກໃຫ້ສາມ. ອັນນີ້ສະແດງວ່າເປັນ 21 ແລ້ວແມ່ນບໍ່? ບາດນີ້ເຮົາມາເບິ່ງເສັ້ນເນັ່ງຈອມ, ເສັ້ນເນັ່ງຈອມໂຕນີ້ເດີ. ຫົກບວກໃຫ້ເຈັດເປັນເທົ່າໃດ? ຫົກບວກໃຫ້ເຈັດເປັນຢູ່ 13. 13 ມາບວກໃຫ້ຫຍັງຈຶ່ງຊິເປັນ 21? 13 ຕ້ອງມາບວກໃຫ້ຫຍັງພວກຫຼານ? ບວກໃຫ້ແປດ, ເຮົາກໍຂຽນແປດໃສ່ ເທົ່າກັບ 21 ເນາະ. ບາດນີ້ເຮົາມາເບິ່ງຜັນໂຕນີ້, ບາດນີ້ໃຫ້ພວກຫຼານສັງເກດເບິ່ງຜັນໂຕນີ້ເດີ. ແປດບວກໃຫ້ສີ່ເທົ່າກັບ 12 ແມ່ນບໍ່? ເທົ່າກັບ 12. 12 ເຮົາຕ້ອງມາບວກໃຫ້ຫຍັງຈຶ່ງຈະອອກ 21? 12 ເຮົາຕ້ອງມາບວກໃຫ້ເກົ້າ ນີ້ ເທົ່າກັບ 21 ແລ້ວແມ່ນບໍ່? ບາດນີ້ເຮົາມາເບິ່ງແຖວໂຕນີ້ເນາະ. ເກົ້າບວກໃຫ້ເຈັດ, ເກົ້າບວກໃຫ້ເຈັດເທົ່າກັບ 16. 16 ມາບວກໃຫ້ຫຍັງຈຶ່ງຈະເທົ່າກັບ 21? 16 ຕ້ອງມາບວກໃຫ້ຫ້າ. ບາດນີ້ມາເບິ່ງໂຕນີ້ ບາດນີ້ ຫ້າບວກໃຫ້ຫົກ ຜັນໂຕນີ້ເດີ. ຫ້າບວກໃຫ້ຫົກເທົ່າກັບ 11. 11 ມາບວກໃຫ້ຫຍັງຈຶ່ງຈະເທົ່າກັບ 21? 11 ຕ້ອງມາບວກໃຫ້ 10 ແບບນີ້. ບາດນີ້ເຮົາມາຄິດໄລ່ເບິ່ງວ່າ ແຖວ, ຜັນ ແລະ ເສັ້ນເນັ່ງຈອມຂອງເຮົາຈະມີຄ່າເທົ່າກັບ 21 ບໍ່ເນາະ. ໂຕນີ້ ເຮົາມາຄິດໄລ່ຜັນກ່ອນເນາະພວກຫຼານເນາະ. 10 ບວກຫ້າເທົ່າກັບ 15, 15 ບວກຫົກເທົ່າກັບ 21 ສະແດງວ່າຜັນໂຕນີ້ເຮົາມີຄ່າເທົ່າກັບ 21 ແລ້ວແມ່ນບໍ່? ໂຕນີ້ກະ 21 ໂຕນີ້ກະ 21 ແມ່ນບໍ່? ຜັນໂຕນີ້ ສະແດງວ່າຜັນນີ້ມີຄ່າເທົ່າກັບ 21 ເທົ່າກັນແລ້ວ. ບາດນີ້ແຖວ, ແຖວໂຕນີ້ກະ 21 ແຖວໂຕນີ້ກະ 21 ແຖວໂຕນີ້ກະ 21. ບາດນີ້ເຮົາມາເບິ່ງເສັ້ນເນັ່ງຈອມ. ເສັ້ນເນັ່ງຈອມໂຕນີ້ບວກເຂົ້າກັນກໍເປັນ 21 ສ່ວນເສັ້ນເນັ່ງຈອມໂຕນີ້ບວກເຂົ້າກັນກໍເປັນ 21 ສະແດງວ່າເຮົາຄິດໄລ່ຖືກແລ້ວເດີພວກຫຼານເດີ. ສຳລັບຂໍ້ທີສີ່ ພວກຫຼານເຂົ້າໃຈບໍ່ເນາະ? ສຳລັບບົດຮຽນເຮົາກໍແມ່ນເບິດພຽງເທົ່ານີ້ເດີພວກຫຼານເດີ. ມັນຈະມີຢູ່ສີ່ຂໍ້ເນາະ ຄືຂໍ້ໜຶ່ງ ຂໍ້ສອງ ຂໍ້ສາມ ແລະ ຂໍ້ສີ່. ຖ້າວ່າພວກຫຼານບໍ່ເຂົ້າໃຈໂຕໃດ ແມ່ນໃຫ້ພວກຫຼານແຊັດ ຫຼືວ່າໂທມາຖາມສາວຄູໄດ້ເດີ. ສຳລັບບົດຮຽນເຮົາກໍແມ່ນເບິດພຽງເທົ່ານີ້ເນາະ. ສຸດທ້າຍນີ້ ສາວຄູຂໍໃຫ້ພວກຫຼານຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພຕ່າງໆເນາະ. ຂໍຈົບ, ຂໍຂອບໃຈ, ບາຍບາຍ.